ໃນວັນທີ 22 ມິຖຸນາ 2026 ຄະນະຮັບຜິດຊອບຊີ້ນຳການຮ່າງ ແລະ ປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂັ້ນສູນກາງ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ຫົວໜ້າຄະນະ, ມີຮອງລັດຖະມົນຕີຈາກສຳນັກງານນາຍົກລັດຖະມົນຕີ, ບັນດາກະຊວງ ພ້ອມດ້ວຍຮອງຜູ້ວ່າທະນາຄານແຫ່ງ ສປປ ລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງ ບົນພື້ນຖານການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ໄດ້ກຳນົດໃຫ້ຍົກເວັ້ນເອົາວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂຶ້ນເປັນວາລະແຫ່ງຊາດ, ຊຶ່ງກອງປະຊຸມຈະໄດ້ຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳຄິດຄຳເຫັນໃສ່ຮ່າງວາລະແຫ່ງຊາດ ແລະ ຮ່າງຂໍ້ຕົກລົງວ່າດ້ວຍການແບ່ງໜ້າທີ່ຄວາມຮັບຜິດຊອບໃຫ້ມີເນື້ອໃນທີ່ຄົບຖ້ວນ ແລະ ມີຄຸນນະພາບສູງ. ທັງນີ້ກໍເພື່ອເປັນການກະກຽມຄວາມພ້ອມຮອບດ້ານໃນການນຳສະເໜີຕໍ່ກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປີ 2026 ທີ່ຈະຈັດຂຶ້ນໃນວັນທີ 25 ມິຖຸນານີ້ ແລະ ຈະສືບຕໍ່ນຳສະເໜີຕໍ່ກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດ ເພື່ອພິຈາລະນາຮັບຮອງເອົາຢ່າງເປັນທາງການໃນເດືອນກໍລະກົດ 2026 ທີ່ຈະມາເຖິງ. ໃນກອງປະຊຸມ, ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຫົວໜ້າກອງເລຂາຊ່ວຍວຽກ ໄດ້ລາຍງານເນື້ອໃນຕົ້ນຕໍຂອງຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງປະກອບມີສີ່ພາກ, ພາກທີ 1 ແລະ 2 ກຳນົດເຫດຜົນຄວາມຈຳເປັນ, ຫ້າທັດສະນະຊີ້ນຳ, ຫ້າຫຼັກການ ແລະ ແປດຄາດໝາຍຕົ້ນຕໍ ເພື່ອປຸກລະດົມກຳລັງແຮງທົ່ວສັງຄົມເຂົ້າໃນການແກ້ໄຂຄວາມທຸກຍາກ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນ. ພາກທີ 3 ແລະ 4 ກຳນົດຫ້າທິດທາງ ແລະ ຫ້າໜ້າວຽກຈຸດສຸມ ເຊັ່ນ ການເລັ່ງພັດທະນາໂຄງລ່າງເຂດຊົນນະບົດ, ສົ່ງເສີມການຜະລິດກະສິກຳແບບປະສົມປະສານເພື່ອສ້າງອາຊີບ ແລະ ລາຍຮັບທີ່ໝັ້ນຄົງ, ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພ້ອມທັງແບ່ງຄວາມຮັບຜິດຊອບໃຫ້ທຸກພາກສ່ວນ ກໍຄືພາກລັດ, ເອກະຊົນ ແລະ ປະຊາຊົນຢ່າງຊັດເຈນ. ພ້ອມດຽວກັນນີ້, ກອງປະຊຸມໄດ້ສະເໜີຫ້າປະເດັນສຳຄັນ ເປັນຕົ້ນແມ່ນ ໄລຍະເວລາຈັດຕັ້ງປະຕິບັດແຕ່ປີ 2027 ຫາປີ 2030, ການຈັດງົບປະມານເພື່ອສຸມໃສ່ເປົ້າໝາຍແກ້ໄຂຄວາມທຸກຍາກ. ສຳລັບເປົ້າໝາຍຂອງວຽກງານດັ່ງກ່າວ ແມ່ນເພື່ອແກ້ໄຂບັນຫາຕົວຈິງ ຮີບດ່ວນຂອງການພັດທະນາຊົນນະບົດຂອງປະເທດເຮົາຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ, ທັງແທດເໝາະກັບສະພາບຄວາມເປັນຈິງຂອງທ້ອງຖິ່ນ ເພື່ອໃຫ້ສາມາດເຫັນບັນຫາທີ່ຈະແກ້ໄຂໃຫ້ບັນລຸຕາມມາດຕະຖານສະພາບພົ້ນທຸກ ແລະ ພັດທະນາ.